ຄຳຖາມ, ສະຫຼະປ່ຽນຮູບແມ່ນສະຫຼະແນວໃດ? ສະຫຼະປ່ຽນຮູບໃນພາສາລາວມີຈັກຕົວ? ຄືຕົວໃດແດ່? ຖ້າຢາກຮູ້ແມ່ນຕ້ອງຟັງຄລິບນີ້ໃຫ້ຈົບ. ສະບາຍດີນ້ອງໆນັກຮຽນໝົດທຸກຄົນ. ມື້ນີ້ມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງໄປແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.7 ເຊິ່ງວ່າຕອນນີ້ເຮົາກໍເດີນທາງກັນມາຮອດໃນ EP ທີ 23 ແລ້ວ. ສຳລັບຜູ້ໃດທີ່ເຂົ້າມາເຊັ່ນເກົ່າເຊັ່ນເຄີຍເນາະ, ຢ່າລືມກົດໄລກົດແຊຄລິບນີ້ໃຫ້ອາຈານນຳ. ແລ້ວສຳລັບຜູ້ໃດທີ່ເຂົ້າມາໃໝ່ ກໍຢ່າລືມກົດຕິດຕາມຊ່ອງຂອງອາຈານແດ່ເດີ. ສຳລັບຜູ້ໃດທີ່ສົນໃຈບົດຮຽນກ່ຽວກັບວິຊາພາສາລາວວັນນະຄະດີ ແມ່ນໃຫ້ທັກມາໄດ້ທີ່ເບີ 02078716175. ບັດນີ້ເຮົາມາເຂົ້າສູ່ການແກ້ບົດຝຶກຫັດຂອງເຮົາເລີຍ. ຄຳຖາມມີຢູ່ວ່າ ສະຫຼະປ່ຽນຮູບແມ່ນສະຫຼະແນວໃດ? ເຊື່ອວ່າທຸກຄົນຄົງຈະເຄີຍໄດ້ຍິນເນາະ ທີ່ວ່າພາສາລາວບໍ່ປ່ຽນຮູບຄຳ, ແຕ່ວ່າໃນພາສາລາວເຮົາມີສະຫຼະປ່ຽນຮູບເນາະ. ສຳລັບສະຫຼະປ່ຽນຮູບ ແມ່ນສະຫຼະທີ່ຕ້ອງໄດ້ປ່ຽນແປງຈາກຮູບເດີມໄປເປັນອັນໃໝ່ກ່ອນ ຈຶ່ງຈະສາມາດປະສົມກັບຕົວສະກົດໄດ້, ເຊິ່ງຈະເຮັດໃຫ້ເຮົາໄດ້ສະຫຼະໃໝ່ ຫຼືວ່າຮູບແບບໃໝ່. ອັນນີ້ແມ່ນຄວາມໝາຍຂອງສະຫຼະປ່ຽນຮູບ. ໝາຍຄວາມວ່າ ສະຫຼະໂຕນີ້ຫັ້ນນະ ກ່ອນທີ່ເຮົາຈະໄປປະສົມກັບຕົວສະກົດທັງແປດໄດ້ຫັ້ນນະ ເຮົາຕ້ອງໄດ້ມີການປ່ຽນຮູບແບບມັນ, ປ່ຽນຮູບແບບມັນກ່ອນຫັ້ນນະ ຈຶ່ງປະສົມໄດ້ເນາະ. ບັດນີ້ເຮົາມາເບິ່ງຕໍ່ໄປເນາະ. ສະຫຼະປ່ຽນຮູບໃນພາສາລາວເຮົາແມ່ນມີຢູ່ 10 ຕົວຄືເນາະ. ອັນທີໜຶ່ງແມ່ນສະຫຼະອະ ເຫັນບໍ່? ສະຫຼະອະ ຖ້າວ່າເຮົາເອົາໄປປະສົມກັບຕົວສະກົດຫັ້ນນະ, ຕົວສະກົດ ກ ໄກ່, ງ ງົວ, ດ ເດັກ, ຍ ຍຸງ, ນ ນົກ, ມ ແມວ, ວ ຫວີ ໂຕນີ້ຫັ້ນນະ, ຕົວສະກົດພວກນີ້ຫັ້ນນະ ຖ້າເຮົາເອົາມາປະສົມກັບສະຫຼະອະໂດຍກົງແມ່ນຈະບໍ່ໄດ້. ດັ່ງນັ້ນ ສະຫຼະອະໂຕນີ້ເປັນສະຫຼະປ່ຽນຮູບ, ເຮົາຕ້ອງມາປ່ຽນຮູບມາເປັນໄມ້ກັນກ່ອນ ແລ້ວຈຶ່ງມາບວກກັບຕົວສະກົດເນາະ. ຕົວຢ່າງວ່າ ສະຫຼະອະເນາະ ປ່ຽນຮູບມາເປັນໄມ້ກັນ ບວກໃຫ້ຕົວສະກົດ ນ ກໍຈະເປັນສະຫຼະອັນແມ່ນບໍ່? ແລ້ວຖ້າໄປປະສົມກັບສະຫຼະອື່ນກໍຈະປ່ຽນເປັນສະຫຼະແບບນັ້ນຄືກັນເນາະ. ແຕ່ວ່ານີ້ເຮົາຍົກຕົວຢ່າງພຽງແຕ່ສະຫຼະອັນເນາະ. ບາດນີ້ເຮົາມາເບິ່ງຕົວທີສອງ ສະຫຼະໂອະ. ເຄີຍໄດ້ຍິນ ທຸກຄົນຮູ້ຈັກສະຫຼະໂອະເນາະ. ສະຫຼະໂອະແມ່ນປ່ຽນຮູບມາເປັນໄມ້ກົງກ່ອນ ຈຶ່ງມາບວກກັບຕົວສະກົດ. ຕົວຢ່າງວ່າ ໄມ້ກົງບວກກັບຕົວສະກົດ ງ ງົວ ກໍຈະເປັນສະຫຼະອົງເນາະ. ຕໍ່ໄປສະຫຼະເອະ, ສະຫຼະເອະປ່ຽນຮູບມາເປັນ ຈະກາຍເປັນສະຫຼະເອກັບໄມ້ກັນບວກກັບຕົວສະກົດ. ຖ້າບວກກັບຕົວສະກົດ ດ ເດັກ ກໍຈະເປັນສະຫຼະເອັດ. ບາດນີ້ຕໍ່ໄປ ສະຫຼະແອະ, ສະຫຼະແອະແມ່ນປ່ຽນຮູບມາເປັນແບບນີ້ເນາະ, ກໍຄືມີສະຫຼະແອະ ແລ້ວກໍມີໄມ້ກັນເນາະ ບວກກັບຕົວສະກົດ. ຖ້າບວກກັບຕົວສະກົດແບ ກໍຈະເປັນ ຕົວສະກົດ ບ ເນາະ ກໍຈະເປັນສະຫຼະແອັບນັ້ນເອງ. ຕໍ່ໄປສະຫຼະເອາະເນາະ, ສະຫຼະເອາະແມ່ນປ່ຽນຮູບມາເປັນໄມ້ກັນ ແລ້ວກໍຕົວ ອ ເນາະ ແລ້ວກໍບວກກັບຕົວສະກົດ. ຖ້າບວກກັບຕົວສະກົດ ງ ງົວ ກໍຈະເປັນສະຫຼະອອງນັ້ນເອງ. ຕໍ່ໄປເນາະ ສະຫຼະອໍ, ສະຫຼະອໍແມ່ນເຮົາຕ້ອງປ່ຽນຮູບມາເປັນຕົວ ອ ກ່ອນເນາະ, ກໍເຫັນບໍ່ ທີ່ມັນມີຕົວ ອ ເປັນສະຫຼະຫັ້ນນະ ແລ້ວມາບວກກັບຕົວສະກົດ. ຖ້າວ່າເຮົາບວກກັບຕົວສະກົດ ນ ນົກ ກໍຈະເປັນສະຫຼະອອນ, ຖ້າບວກກັບຕົວສະກົດ ມ ແມວ ກໍຈະເປັນສະຫຼະອອມ, ແລ້ວກະປະສົມກັບຕົວອື່ນກໍຈະຄ້າຍໆກັນເນາະ ຕ່າງແຕ່ສະຫຼະ. ຕໍ່ໄປສະຫຼະອວະເນາະ, ສະຫຼະອວະແມ່ນຈະປ່ຽນຮູບມາເປັນໄມ້ກັນ ແລ້ວກໍ ວ ວ ຫວີ ແນວນີ້ເນາະ ແລ້ວມາບວກກັບຕົວສະກົດ. ຕົວຢ່າງ ຖ້າບວກກັບຕົວສະກົດ ງ ງົວ ກໍຈະເປັນສະຫຼະອວງນັ້ນເອງ. ບາດນີ້ໂຕຕໍ່ໄປ ສະຫຼະອົວ, ສະຫຼະອົວເວລາປ່ຽນຮູບມັນຈະເປັນ ວ ຫວີ ເນາະ ກໍຄືຕັດໄມ້ກົງອອກເນາະ ແລ້ວມາບວກກັບຕົວສະກົດ. ຖ້າບວກກັບຕົວສະກົດ ກ ໄກ່ ກໍຈະເປັນສະຫຼະອວກ, ຖ້າບວກກັບຕົວສະກົດ ມ ແມວ ກໍຈະເປັນສະຫຼະອວມນັ້ນເອງເນາະ. ບາດນີ້ຕໍ່ໄປສະຫຼະເອຍະ, ສະຫຼະເອຍະ, ສະຫຼະເອຍະເນາະ ເມື່ອປ່ຽນຮູບມາເປັນໄມ້ກັນ ແລ້ວກໍເປັນສະຫຼະໂຕທີ່ມັນຄ້າຍຄືສະຫຼະອຽນຫັ້ນນະ ແລ້ວບວກກັບຕົວສະກົດ. ຖ້າບວກກັບຕົວສະກົດ ນ ນົກ ກໍຈະເປັນສະຫຼະອຽນ, ຖ້າບວກກັບຕົວສະກົດ ມ ແມວ ກໍຈະເປັນສະຫຼະອຽມ. ບາດນີ້ສະຫຼະໂຕສຸດທ້າຍເນາະ ສະຫຼະເອຍເນາະ ປ່ຽນຮູບມາເປັນແບບນີ້ ແລ້ວບວກກັບຕົວສະກົດ. ຕົວຢ່າງ ຖ້າບວກກັບຕົວສະກົດ ກ ໄກ່ ກໍຈະເປັນສະຫຼະອຽກ, ແລ້ວຖ້າບວກກັບຕົວສະກົດ ວ ຫວີ ກໍຈະເປັນສະຫຼະອຽວ, ຖ້າບວກກັບຕົວສະກົດ ນ ນົກ ກໍຈະເປັນສະຫຼະອຽນ. ຖ້າບວກກັບຕົວສະກົດ ງ ງົວ ກໍຈະເປັນສະຫຼະອຽງນັ້ນເອງເນາະ. ແລະ ນັ້ນກໍເປັນສະຫຼະປ່ຽນຮູບທັງ 10 ໂຕຂອງເຮົາເນາະ. ຄວາມຈິງແມ່ນແຕ່ລະອັນມັນຈະແບ່ງອອກເປັນອີກຫຼາຍໆຢ່າງຄືກັນເນາະ. ຄືສະຫຼະອະຫັ້ນນະ ເວລາທີ່ມັນບວກກັບຕົວສະກົດ ຕົວຢ່າງຕົວສະກົດ ມ ແມວ ຊີ້ນະ ມັນກໍຈະເປັນສະຫຼະອຳ ເຊິ່ງຈະກາຍເປັນສະຫຼະພິເສດທີ່ເຮົາເຄີຍຮຽນກັນມາເນາະ. ເຊິ່ງວ່າລາຍລະອຽດແມ່ນຖ້າເບິ່ງໃນຄລິບຕໍ່ໄປ ຈະມີການແບ່ງຍ່ອຍກັນໄປອີກເນາະ. ສຳລັບຄລິບນີ້ກໍຈະມີພຽງແຕ່ເທົ່ານີ້. ສຳລັບຜູ້ໃດທີ່ມີຫຍັງຢາກຈະແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.